ຄືງາມແທ້ມື້ນີ້ ໄປຕະຫຼາດມາບໍ່? ອ້າວ ບໍ່ ເຕັມຊຸດ ໄດ້ມາແຕ່ໃສ? ຫຶ? ອ້າຍຕຽງຊື້ໃຫ້ບໍ່? ໂດຍ. ງາມເລີຍເດ້ພີ່ນ້ອງເອີຍ. ແນວໃດຈິດໃຈ? ມານີ້ ມານີ້ຊິຖາມ ເຮືອນຫຼັງເກົ່າກັບເຮືອນຫຼັງໃໝ່ ເລືອກອັນໃດ? ເລືອກ ຫຼັງເກົ່າເຮັດແບບໃດບັດນີ້? ຢູ່ບໍ່ໄດ້ ກໍຢູ່ໄດ້ຢູ່. ສະບາຍດີເດີ ອ້າຍແດງເດີ. ໂດຍ ໂດຍ. ອັນນີ້ເບື້ອງນີ້ຫ້ອງນອນນ້ອງຈັນທະນາ. ແມ່ນ ນ້ອງເພິ່ນວ່າເຮັດງາມໆເດີ. ໄດ້ ໄດ້ ເບື້ອງນີ້ເດີ. ແຕ່ງໜ້າແຕ່ງຕາແບບທຳມະຊາດເລີຍ ທຳມະຊາດອີ່ຫຼີນະ. ແຮ່ງກັນດອນຮ້ອນອີກ ຂີ້ລ້າຍມັນຕ້ອງມີຄຣີມກັນແດດນະ ເພາະວ່າຢູ່ເຂດຮ້ອນພີ່ນ້ອງ. ແຕ່ວ່ານີ້ໄປເຮັດວຽກແບບໜ້າສົດເລີຍ ອາບນ້ຳແລ້ວກໍ ໃຊ້ແຕ່ສະບູພໍ. ໃຊ້ແຕ່ສະບູ. ໂດຍ ສະບູກ້ອນອັນນີ້ ສະບູກ້ອນນີ້. ໂດຍ ພໍເລີຍ ພໍ. ເອົາ ເອົາໃຫ້ ຂອງອ້າຍ. ໂອ້ ອ້າຍເອົາເມືອໃສ່ໂລດ. ເອົາ ອ້າຍມີຢູ່ອັນໜຶ່ງຢູ່ເຮືອນ. ຂອບໃຈຫຼາຍໆເດີ. ແຕ່ມືສອງນະ ມັນມືໜຶ່ງນະ. ບໍ່ເປັນຫຍັງ ຢ່າບາບຢ່າກຳເດີພີ່ນ້ອງເອີຍ ແບ່ງກັນໃຊ້. ນ້ອງເພິ່ນບໍ່ມີເດ້. ປາດໂທ້ ພີ່ນ້ອງ ເປີດພາບມາ ໂອ້ ເຮືອນນ້ອງຈັນທະນາ ພີ່ນ້ອງເອີຍ. ໃສ່ຈວດອີ່ຫຼີ ແດງເອີຍ. ປາດໂທ້ ພີ່ນ້ອງເອີຍ. ສະບາຍດີເດີ ອ້າຍໜຸ່ມ. ໂດຍ ສະບາຍດີເດີ. ສະບາຍດີເດີ. ສະບາຍດີ. ສະບາຍດີ. ນົບ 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 ນົບ. ສະບາຍດີ. ນົບ ນົບ ຢາກຢູ່ນຳແມ່. ສະບາຍດີ. ນົບ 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 ສະບາຍດີ ນົບ ສະບາຍດີ ເວົ້າ ສະບາຍດີ. ສະບາຍດີ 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 ສະບາຍດີເດີ ພໍ່ຊາຍ. ມາແຕ່ໃສ? ນົບເບິ່ງ ສະບາຍດີ. ອໍ ໄປຫານ້ອງຫຼີບໍ່? ໄດ້ແລ້ວ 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 ລູກຍັງນ້ອຍ ພໍແລ້ວ. ນົບແລ້ວ ນີ້ນົບ ບໍ່ຍອມປະເລີຍ. ນົບເບິ່ງ ນົບເບິ່ງ ສະບາຍດີບໍ່? ຢ່າລະ ເອີຍ ຢ່າບັງຄັບລູກເຖາະ. ຮຽບຮ້ອຍ ຮຽບຮ້ອຍແລ້ວ ພີ່ນ້ອງ ສະບາຍດີລູກ. ນີ້ປະມານນີ້ແຫຼະ ມື້ນີ້ພີ່ນ້ອງ ມັນຈັ່ງງາມ ມື້ອື່ນເບິ່ງນຳກັນວ່າ ໂອ້ ສະບາຍດີ ສ່ຳໃດ. ແຕ່ວ່າສຳລັບມື້ນີ້ ສະບາຍດີ ດຽວບ່າວເຈັບຊິຖ່າຍຮອບໆ ໃນມຸມມອງຂອງ ໃນກ້ອງບ່າວເຈັບພີ່ນ້ອງ. ຢູ່ດີໆລູກ ຢູ່ດີໆ. ງາມເລີຍເນາະ. ໂດຍ ຈັ່ງໃດແມ່? ຮະ? ແມ່ນາງຈັນທະນາ ເຫັນສ່ຳນີ້ແລ້ວແນວໃດຈິດໃຈ? ຕື່ນເຕັ້ນ. ຮະ? ຕື່ນເຕັ້ນ. ຍັງຊິຕື່ນເຕັ້ນຢູ່ບໍ່? ກໍຕື່ນເຕັ້ນແບບວ່າງາມ. ງາມບໍ່? ກໍດີໃຈ. ໂດຍ. ງາມບໍ່? ອ້າຍອານົງເລືອກສີນີ້. ອໍ ເຂົາ ກໍງາມ ເຮົາບໍ່ເຄີຍໄດ້ເນາະ. ເຮົາບໍ່ເຄີຍໄດ້ ຈັ່ງໃດກໍງາມ ງາມ ງາມແບບລະອຽດເລີຍ. ບໍ່ຮູ້ວ່າສາຍຕາຄົນອື່ນ ແຕ່ວ່າສາຍຕານ້ອງຫັ້ນງາມທີ່ສຸດແລ້ວ. ເບິດແລ້ວສ່ຳນີ້ເນາະ. ໂດຍ. ຄິດວ່າຖ້າທີມງານເຮົາບໍ່ມາ ແລ້ວກໍບໍ່ມີຜູ້ໃຫຍ່ໃຈບຸນນີ້ ຄິດວ່າຊິໄດ້ສ່ຳນີ້ນີ້ ໃຊ້ຈັກເດືອນ ຈັກປີ? ບໍ່ໄດ້ເລີຍ. ບໍ່ໄດ້ເລີຍ. ໂດຍ. ແຕ່ລະມື້ກໍຫາລ້ຽງລູກກໍຍັງຍາກແລ້ວເນາະ. ໂດຍ ແຕ່ລະມື້ລ້ຽງລູກກໍຍັງຍາກແລ້ວ ຮອດເຂົ້າຊິກິນຍັງບໍ່ມີນະ ກໍຍ້ອນຊິໄດ້ເຮືອນ. ແມ່ນ ເຂົ້າໃຈ. ຢູ່ດີໆລູກ. ຊື້ເຂົ້າຍັງບໍ່ມີ. ບໍ່ໄດ້ຍິນອ້າຍເນາະ ຫຍັບມານີ້ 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 ບໍ່ໄດ້ຍິນ. ໄດ້ຍິນ. ບໍ່ ເປີດໃຫ້ເດ້ ເປີດບໍ່? ເປີດໃຫ້ ໄດ້ຍິນຢູ່ນີ້ ກໍຊັ້ນກໍເພງຫັ້ນກໍໄດ້ຍິນເດ້. ໄດ້ຍິນດອກ. ຫຍັບມາບໍ່ຊາຍ ຫຍັບມານີ້ແດ່. ບໍ່ມິກໄປໃສ? ບໍ່ ໄປຫານ້ອງຫຼີບໍ່? ດີໆ ໄປ ປັນຄະນາ ປັນຄະນາຊອຍນ້ອງລິ ໂຕ ເຈົ້າບໍ່ປານເດ້ ນີ້ ໄປປານ ສະບາຍດີ ແຂ່ງ ສະບາຍດີ ເອີ ໄດ້ຈິດໃຈ ມານີ້ ມານີ້ຊິຖາມ ເຮືອນຫຼັງເກົ່າກັບເຮືອນຫຼັງໃໝ່ ເລືອກອັນໃດ? ເລືອກ ຫຼັງເກົ່າເຮັດແບບໃດບັດນີ້? ຢູ່ບໍ່ໄດ້ ກໍຢູ່ໄດ້ຢູ່ ຢູ່ໄດ້ຢູ່ ຢູ່ໄດ້ ວ່າກະ ແຕ່ ກໍມີຫຼັງໃໝ່ກໍຢາກຢູ່ຫຼັງໃໝ່ນີ້ເດີ ວ່າຊັ້ນ ຢ່າໄຫ້ເດີ ເຄີຍໄຫ້ບໍ່? ດີໃຈແລ້ວໄຫ້ ເຄີຍບໍ່? ເຄີຍ ເວົ້າໆ ຊິໄຫ້ແຫຼະ ບໍ່ໄຫ້ເດີ ໂອເຄ ພີ່ນ້ອງເອີຍ ເບິ່ງເບົາ ອ້າຍຕຽງໃຫ້ຫຍັງແດ່? ໃຫ້ຫຍັງ ໃຫ້ຫຍັງແດ່? ບອກເບິ່ງ ມາ ອ້າຍຕຽງເພິ່ນໃຫ້ຫຍັງແດ່? ຈື່ບໍ່? ຂະໜົມ ໝີ່ ໝີ່ ເບິດສ່ຳນັ້ນ ປອງປາ ເລັກຕາຊອຍ ຜ້າຫົ່ມ ໝໍ້ ຖ້ວຍ ຈອກ ຈອກ ໂອເຄ ໄດ້ແລ້ວສ່ຳນີ້ເນາະ ໄດ້ຫຼາຍເຕີບບໍ່? ໄດ້ຫຼາຍເຕີບ ເອົາເຄື່ອງຝາກຈາກອ້າຍຕຽງຢ່ານະ ຫຼາຍເຕີບແລ້ວ ໄປ ພາອ້າຍໄປເບິ່ງເດີ ພໍປານນີ້ແລ້ວກໍໄປເບິ່ງຫ້ອງນ້ຳອີ່ຫຍັງເດີ ໂດຍ ໄປ ພານ້າບ່າວໄປ ໂອ້ ນ້ອງພິນ ນ້ອງພິນມາພີ້ ນ້ອງພິນມາພີ້ ມາ ມາ ຖືມາເລີຍ ເຄື່ອງຫັ້ນ ໂອເຄ ບໍ່ ມາແຕ່ໂຕກໍໄດ້ ມາ ມາແຕ່ໂຕຫັ້ນແຫຼະ ຍ່າງມາເລີຍ ພີ່ນ້ອງເອີຍ ໂຕ ໂຕ ລະວັງເດີ ສະດຸດເດີ ສະບາຍດີເດີ ເດີ ໂອ້ ຄືງາມແທ້ມື້ນີ້ ໄປຕະຫຼາດມາບໍ່? ໂອ້ ອ້າວ ບໍ່ ເຕັມຊຸດ ໄດ້ມາແຕ່ໃສ? ຫຶ? ອ້າຍຕຽງຊື້ໃຫ້ບໍ່? ໂດຍ ງາມເລີຍເດ້ພີ່ນ້ອງເອີຍ ອ້າຍຕຽງກໍຮູ້ຈັກເລືອກເລີຍແບບເປະ ນີ້ ແມ່ນເບິດບໍ່? ນີ້ໆ ແມ່ນ ບໍ່ ມີເງິນບໍ່ຢູ່ໃນ? ກາຍຫຍັງກໍ ນີ້ພີ່ນ້ອງ ບໍ່ຮູ້ ບໍ່ເຈັບກໍບໍ່ຮູ້ພີ່ນ້ອງ ເບິ່ງ ຖ່າຍຮູບເດີ ຢືນດີໆເດີ ໜຶ່ງ ສອງ ໂອເຄ ອ້າຍຕຽງລາວໃຫ້ຫຍັງແດ່? ລາວໃຫ້ເສື້ອແຂນຍາວສອງ ສົ້ງສອງ ກະເສື້ອແຂນສັ້ນ ກະຖົງ ກະເງິນອີກແສນໜຶ່ງ ເງິນອີກແສນໜຶ່ງ ອີຫຍັງອີກ? ເຂົ້າປຸ້ນ ເຂົ້າຈີ່ ກະຫຼາຍຢ່າງ ດີໃຈບໍ່? ດີໃຈ ບໍ່ໄຫ້ບໍ່ຕອນນັ້ນ? ນ້ຳຕາຊຶມ ນ້ຳຕາຊຶມ ດີໃຈນຳເດີ ໂດຍ ໄປ ມີແຕ່ວ່າໄປເບິ່ງເຂົ້າ ຈັກໜ້ອຍເຂົ້າໄໝ້ ໂດຍ ໂດຍ ໄປ ຢ່າໄຫ້ ອັນນີ້ມີແຕ່ໄຫ້ ໄປ ນ້ອງຈັນທະນາເຮົາບໍ່ໄດ້ກໍຢ່າ ອົດເອົາ ເຮົາກໍໄດ້ແລ້ວ ເບິ່ງຢາກະທົບຂະໜົມ ບໍ່ ນີ້ ນ້ອງເອີຍ ຊິເຮັດຫ້ອງນອນນ້ອງເບື້ອງໃດ? ເບື້ອງນີ້ ເບື້ອງນີ້ບໍ່? ໂດຍ ອໍ ທາງແຈ້ງ ໃຊ່ ໂອ້ ຄັກ ໄປ ນັ່ງພັດທະນາມາ ສະບາຍດີເດີ ອ້າຍແດງເດີ ໂດຍ ໂດຍ ອັນນີ້ເບື້ອງນີ້ ຫ້ອງນອນນ້ອງຈັນທະນາ. ແມ່ນ. ນ້ອງເພິ່ນວ່າເຮັດງາມໆເດີ. ໄດ້ ໄດ້. ເບື້ອງນີ້ເດີ. ເຄີຍເຮັດນັ້ນແຫຼະ. ໂດຍ ໂດຍ ເຮັດງາມເດີ ຄັນບໍ່ງາມບໍ່ໄດ້ເດ້ ນ້ອງຈັນທະນາເວົ້າ. ອ້າຍບອກເດີ ອ້າຍບອກອ້າຍແດງນະ ເຮັດໃຫ້ງາມ. ໄປ ຫ້ອງນ້ຳຮຽບຮ້ອຍເດີ. ໂດຍ. ໂຕ ຫ້ອງນ້ຳ ອູ້ ຄັກຫຼາຍພີ່ນ້ອງ ງາມອີ່ຫຼີເພິ່ນເຮັດ ງາມ ງາມ. ຄົນແລກເລີຍ ບ່າວຕຽງ ເຂົ້າໄປເປີດສົດຮຽບຮ້ອຍເລີຍ. ອ້າຍແດງເຂົ້າໄປເປີດເດີ ຄົນທີສອງ ໃຊ້ໄດ້ຢູ່. ໃຊ້ງານແລ້ວເດ້. ໃຊ້ງານເລີຍ. ໃຜໃຊ້? ອ້າຍລະ. ອ້າຍໃຊ້ແລ້ວບໍ່? ເຂົ້າໄປບໍລິການເລີຍ. ໂຕ ໃຊ້ບໍລິການພີ່ນ້ອງເອີຍ. ໂອ້ ຄັກໆໆໆ ເບິດສ່ຳນີ້ເດ້. ແມ່ນ້ອງຈັນທະນາກະຕິບໍ່ໄດ້ແຫຼະ ເພິ່ນວ່າ ອູ້ ຄົນອື່ນເບິ່ງແນວໃດບໍ່ຮູ້ ແຕ່ວ່າແມ່ນ້ອງຈັນທະນາເບິ່ງນີ້ສຸດຍອດແຫຼະ ບໍ່ມີທີ່ຕິແຫຼະ ແມ່ເພິ່ນວ່າ. ງາມ. ງາມບໍ່? ໂດຍ. ເຈົ້າກໍວ່າງາມບໍ່? ໂດຍ. ໝົດ ໂທ້ໆໆ ໄປຂຶ້ນເບື້ອງເທິງ ຂຶ້ນໄດ້ຢູ່ບໍ່? ໄດ້. ໄປ ໂອ້ຍ ຢ້ານນີ້ພີ່ນ້ອງ ເຈັບ ເຈັບ ຮຽບຮ້ອຍ. ປາດໂທ້ ໂອ້ ລູກຕິ່ງ ທາງນີ້ກໍຊິແອ້ມນະ ນີ້ ເຮັດຄືເຮືອນນ້ອງເດີມເລີຍພີ່ນ້ອງເອີຍ ເປະເລີຍ ເປະນະ. ໂອ້ ສະຫຼາດເດ້ແດງ ບໍ່ທັນມຸງ. ນີ້ ຊິແລ້ວແຫຼະ. ແຕ່ສົນ. ສຸດເລີຍ ສາຍຈວດ. 80 ແມັດ 80 ມາ. ທາງນີ້ກໍສອງເນາະ ປ່ອງອຽມ ນີ້ໜຶ່ງ ສອງ ເບື້ອງນັ້ນກໍສອງຄືກັນບໍ່ແດງ? ໂດຍ. ໃສ່ຫ້ອງນ້ອງຈັນທະນາ ບາດນີ້ຫ້ອງຜູ້ສາວ ນີ້ ປ່ອງອຽມ ນີ້ ເຫັນທົ່ງນາທຳມະຊາດພີ່ນ້ອງ ສວນຢາງ ເຫັນສວນຜັກ ນີ້ ບາດເອົາເຮືອນນີ້ອອກກໍເຫັນສວນຜັກເບິດ ແລ້ວກໍເຫັນຫ້ອງນ້ຳທາງນີ້ ນີ້ ທາງນີ້ກໍເອີ້ນນ້ອງພິນ ນີ້ເອີ້ນນ້ອງພິນທາງນີ້ນີ້ ນ້ອງພິນ ມີຂອງກິນບໍ່? ຕື່ນເຊົ້າມາກໍເອີ້ນໃສ່ກັນ ຕ່າງຄົນກໍຕ່າງມີເຮືອນ. ງາມບໍ່? ເວົ້າຄວາມຈິງ ງາມບໍ່? ງາມ. ຄິດຢູ່ບໍ່ຊິໄດ້ແບບນີ້? ບໍ່. ບໍ່ເຄີຍຄິດເລີຍ? ບໍ່. ຄິດຕົ້ນນະ ມີແຕ່ວ່າຝາກໃຫ້ນ້ອງຂອບອົກຂອບໃຈ ຂອບບຸນຂອບຄຸນຜູ້ໃຫຍ່ເພິ່ນເດີ. ໂດຍ. ເປັນບໍ່? ອວຍພອນເດີ. ຂໍຂອບໃຈທາງຜູ້ໃຫຍ່ໃຈບຸນທີ່ຊ່ວຍເຫຼືອຫຼານ ພ້ອມທາງພະອາຈານໄພທູນ ແລ້ວກໍພໍ່ບຸນທົ່ງ ແມ່ຢູ່ ເອົາຜູ້ໃຫຍ່ໃຈບຸນກໍໄດ້. ທີມງານຫຼາຍໆຄົນທີ່ຊ່ວຍເຫຼືອຫຼານ ຂໍໃຫ້ສຸຂະພາບແຂງແຮງ ມາໃສໄປໃສກໍຂໍໃຫ້ປອດໄພ. ໂດຍ. ຂໍໃຫ້ໂຊກໃຫ້ໝານ ສາທຸ. ສາທຸ. ໄປລົງລຸ່ມບັດນີ້ ພໍແລ້ວ ນີ້ປະມານນີ້ແຫຼະພີ່ນ້ອງເອີຍ ນີ້ ດຽວມື້ອື່ນມັນກະຊິປ່ຽນແປງໃໝ່ອີກ ພີ່ນ້ອງເອີຍ. ເຈັບ ພີ່ນ້ອງເອີຍ. ເອົ້າ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າ ພີ່ນ້ອງເນາະ. ໄປ ບາດນີ້ ຄົບໜ້າຄົບຕາເລີຍ ພີ່ນ້ອງເອີຍ. ສະບາຍດີໄວ້. ສະບາຍດີລູກ ແນມ ສະບາຍດີລູກ. ນົບ ສະບາຍດີ ສະບາຍດີ ສະບາຍດີ. ທາງນັ້ນອີກ. ສະບາຍດີລູກ. ນົບດີໆ ນີ້ໆ ນີ້ໆ ສະບາຍດີ ໄດ້ ລົງຫົວ ສະບາຍດີ. ໄປຫານ້ອງພິນໄປ ນັ່ງກັນນະ. ນ້ອງພິນ ນ້ອງພິນ ໜຶ້ງເຂົ້າຢູ່. ໜຶ້ງເຂົ້າບໍ່? ໂດຍ ໄດ້ ໄປ ນີ້ ໄມ້ ອັນນີ້ກໍຄົບແລ້ວ ຕັ້ງໄດ້ແລ້ວ ພີ່ນ້ອງ. ນ້ອງພິນ ນ້ອງພິນ ໂອ້ຍ ນ້ອງພິນ ໄປຂຶ້ນ ຈັນທະນາຍ ຫານ້ອງພິນ. ງາມເດ້ ຜູ້ສາວ ຊຸດໃໝ່ເລີຍ ຕ່າງເລີຍ ນ້ອງເອີຍ. ສະບາຍດີອີກ. ໄດ້ ໄດ້. ໂອ້ ກະໂຕກກະໃໝ່ເດ້ ຈາກມື້ນັ້ນສູ່ວັນນີ້ ພີ່ນ້ອງ. ໂທ້ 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 ຄືຫຍັງ? ນ້ອງຊ່ວຍເຂົ້າ. ແຊ່ໄວ້ເດີ. ໂດຍ. ຄັນນ້ອງເສຍໄວ້ ແຊ່ໄວ້ມັນກໍບໍ່ເປັນຫຍັງ. ປໍ ມັນຕິດເລີຍ. ບໍ່ໄດ້ເດ້ຕົວນີ້ນີ້. ມັນອັນນັ້ນແຫຼະ. ຂໍໂທດເດີ ມັນໂພງອ້າຍ. ບໍ່ເປັນຫຍັງ ມັນເກົ່າແລ້ວເດ້ນ້ອງຕົວນີ້. ເບິ່ງ ຊິເບິ່ງ ບໍ່ໄດ້ແລ້ວ. ກະແນວນີ້ແຫຼະ ແນວສີມັນ. ຊື້ໃໝ່ໄດ້ບໍ່? ຊື້ແບບນີ້ ນີ້ໆ ແບບນີ້ເບິ່ງ ນີ້ ແຕ່ວ່າມັນເປັນ ອັນນີ້ມັນ ຢາງ ກໍຢາກຫັກ ບໍ່ ມັນເປັນຢາງນະ. ໂດຍ. ໃຊ້ໄດ້ບໍ່? ຕົວຢ່າງວ່າອ້າຍຊື້ ໄດ້. ໃຊ້ໄດ້ບໍ່? ໃຊ້ໄດ້ບໍ່? ໄດ້. ສຸກຢູ່ບໍ່ຈັກເຂົ້າໃໝ່ເລີຍ. ຍັງ. ກະໂຕກນີ້ ເຈົ້າເຄີຍໃຊ້ບໍ່? ໃຊ້ຈັກເທື່ອແລ້ວ ນັບແຕ່ຊື້ມາ? ຫຼາຍເທື່ອຢູ່. ໃຜສອນ? ອ້າຍແຫຼະສອນ. ບໍ່ຕິດບໍ່? ບໍ່. ເອົານ້ຳໃສ່ອີກໜ້ອຍໜຶ່ງ ແຮ່ງມັນບໍ່ຕິດອີກ. ບໍ່ຕ້ອງໃສ່ກະສອບ ບໍ່ຕ້ອງໃສ່ແພແລ້ວ. ຟັງຄວາມເລີຍນ້ອງພິນນີ້ ບໍ່ເຈັບກະຕົວະ ເພິ່ນກະນຳໃສ່ເລີຍ. ນີ້ ນີ້ ຕິດຢູ່ບໍ່ເຂົ້າ? ບໍ່. ບໍ່ຕິດ? ບໍ່. ນີ້ແຫຼະ ບໍ່ເຈັບກໍບໍ່ເຄີຍໜຶ້ງເຂົ້າດອກນະ. ຕອບ ນີ້ ອີຫຍັງ? ອັນນີ້ຂອງອັນນັ້ນ ອີຫຍັງ? ຂອງໝາກບວບ. ຂອງໝາກບວບ ໝາກບວບແກ່ບໍ່? ໂດຍ. ໄດ້ ໄດ້. ໂອ້ ເຂົ້າໃໝ່ເດ້ນີ້. ມີແຕ່ນ້ອງບໍ່ໜຶ້ງເຂົ້າແຕ່ລະມື້? ໂດຍ. ແມ່ບໍ່ເຄີຍໜຶ້ງບໍ່? ກະເຄີຍບາງຄັ້ງ. ແມ່ແຄ່ບາງຄັ້ງເນາະ. ໂດຍ. ສ່ວນຫຼາຍນ້ອງເນາະ. ໂດຍ. ໄດ້ ດີແລ້ວ ໜຶ້ງເຂົ້າປໍໄຟຍັງເປັນເບິດ ຊຸດໃໝ່. ໄປຕຽງແລ້ວຈັກຊື່ເດ້ພີ່ນ້ອງ ເຂົ້າເລີຍ ແບບເໝາະກັບນ້ອງພິນເລີຍເຄື່ອງນີ້. ແມ່ນ ແມ່ນບໍ່? ແມ່ນ ແບບເໝາະເລີຍເດ້ ແບບຄັນຊິໃສ່ແບບຄົນອື່ນມັນກໍບໍ່ຄື ແບບນີ້ເປະເລີຍ ງາມເລີຍ. ໂອ້ ໜ້າດຳ ບໍ່ໄດ້ຖ່າຍຊະ. ບໍ່ເປັນຫຍັງ ຢາກຖ່າຍບໍ່? ບໍ່ມັກ. ຕົວຢ່າງວ່າມີເງິນເດ້? ມີເງິນກະບາງຄັ້ງນະ ແບບ ດີກວ່າວ່າຖ້າແບບເຮົາຂາດເປັນເດືອນຫັ້ນນະ ແບບບໍ່ມີເງິນກະບໍ່ມີເງິນຊິຊື້ເຂົ້າແປ້ງໃສ່ ກະດີກວ່າບໍ່ຖ້າຢູ່ເລີຍ. ຈັກໜ້ອຍໜ້າເຮົາມັນຊິໄປນະ. ໂດຍ ຈັກໜ້ອຍມັນຊິດຳກວ່າເກົ່າຫັ້ນນະ. ອັນນີ້ກະຊິວ່າດຳກະບໍ່ດຳ ຄ້າຍໆນ້ອງເດີມຫັ້ນແຫຼະ ແບບນັ້ນ ສີຄືກັນ ສີຄ້າຍຄືກັນ. ນີ້ໆໆ ແນວດຳໆ ນີ້ ນີ້ໆ ອັນນັ້ນ ຜັກໄປຄູ່ ພໍດີໃສ່ກະຕິບບາດນີ້ ກະຕິບແຕນດຽວບໍ່? ໂດຍ. ກໍຍັງໃຊ້ໄດ້ຢູ່. ກິນຈັກຄົນນັ້ນນີ້? ກິນສີ່ຄົນ. ສີ່ຄົນກະ ຄັນກິນບໍ່ເບິດ ຜູ້ເອື້ອຍບໍ່ມີກະເອົາໃຫ້ຜູ້ເອື້ອຍກິນນຳ. ເນາະ ເວລາເອື້ອຍມີກະແບ່ງປັນກັນຫັ້ນແຫຼະ. ໂດຍ. ມັນກະຕິດແຕ່ບໍ່ປານໃດ. ເພາະວ່າສາໄດ້ ຄັນໄວກວດ ຈວດ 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 ແລ້ວກະໃສ່. ບໍ່ເປັນຫຍັງດອກ ຕິດສ່ຳນີ້ ລ້າງໜ້ອຍໜຶ່ງກະໄດ້ແລ້ວ. ໂດຍ ລ້າງເອົາກະອອກແລ້ວ. ງາມເດ້ໂຕະ ບໍ່ຮູ້ວ່າໃຜຊື້ໃຫ້. ອ້າຍຈິກແຫຼະຊື້ໃຫ້ນ້ອງ. ນ້ອງພິນອາຍຸຈັກປີລະ? ອ້າຍລືມນະ. 17. 7 ປີ. ໂດຍ. ນ້ອງຈັນທະນາເດ້ຈັກປີ? 11 11 17. ນ້ອງພິນແບບ ຖ້າເປັນຄົນມີນະ ມັນກະ ຄັນຊິວ່າກະໂອເຄເດ້ນ້ອງພິນ. ເຮົາບໍ່ມີນະ ເຮັດວຽກໜັກ ບໍ່ໄດ້ແຕ່ງອີ່ຫຍັງ ແຕ່ງໜ້າແຕ່ງຕາແບບທຳມະຊາດເລີຍ ທຳມະຊາດອີ່ຫຼີນະ. ແຮ່ງກັນດອນຮ້ອນອີກ ຂີ້ລ້າຍມັນຕ້ອງມີຄຣີມກັນແດດນະ ເພາະວ່າຢູ່ເຂດຮ້ອນພີ່ນ້ອງ. ແຕ່ວ່ານີ້ໄປເຮັດວຽກແບບໜ້າສົດເລີຍ ອາບນ້ຳແລ້ວກະ ໃຊ້ແຕ່ສະບູພໍ. ໃຊ້ແຕ່ສະບູ. ໂດຍ ສະບູກ້ອນອັນເດ້. ສະບູກ້ອນນີ້. ໂດຍ ພໍເລີຍ. ພໍ. ຕົ້ນ ຂີ້ລ້າຍກະມີລິບສະຕິກ ຂະໜາດອ້າຍຍັງມີເດ້ລິບສະຕິກເດ້. ໃສ່ ນີ້ໆ ເບິ່ງ ໃສ່ເບິ່ງ ນີ້. ອັນນັ້ນບໍ່ແມ່ນລິບສະຕິກ ອັນນັ້ນສະລິນ ສະລິນແບບໜ້າເຮົາແຕກຫັ້ນ ເວລາອີ່ສັງ ປີຕໍ່ໜ້າເຮົາແຕກຫັ້ນ ແບບເຮົາໃສ່ໃສ່ໜ້າບໍ່ໃຫ້ມັນແຕກເດ້. ສະລິນ ແມ່ນສະລິນອັນນີ້. ອ້າວ ຄືຮູ້? ຮູ້ແຫຼະ ແບບພວກໄອ້ສັງເນາະ ເນາະ ເຄີຍເອົາໃສ່ຂອງໝູ່ເດ້ ເວລາໜ້າແຕກ ຂໍໃສ່ນຳໝູ່ ໝູ່ກໍໃຫ້. ແມ່ນ. ແມ່ນ. ເຮົາໃສ່ໃສ່ສົບໄດ້ນີ້? ໃສ່ສົບກໍໄດ້ ແບບສົບເຮົາແຕກເຮົາໃສ່ກໍໄດ້ ໃສ່ກໍໄດ້ ເຮົາໃສ່ເບິດໄດ້. ອ້າວ ເອົາໃຫ້ ຂອງອ້າຍ. ໂອ້ ອ້າຍເອົາເມືອໃສ່ໂລດ. ອ້າວ ອ້າຍມີຢູ່ອັນໜຶ່ງຢູ່ເຮືອນ. ຂອບໃຈຫຼາຍໆເດີ. ອ້າວ ແຕ່ມືສອງນະ ມັນມືໜຶ່ງນະ. ບໍ່ເປັນຫຍັງ. ຢ່າບາບຢ່າກຳເດີພີ່ນ້ອງເອີຍ ແບ່ງກັນໃຊ້. ນ້ອງເພິ່ນບໍ່ມີເດ້ ນ້ອງຮູ້ຈັກໃຊ້ເດ້ ອ້າຍຍັງບໍ່ຮູ້ຊ້ຳ. ຊ່ວງດຳນາກໍຖືກເຮົາໃຊ້. ໃຊ້ບໍ່ ແບບນັ້ນ? ໂດຍ ຊ່ວງດຳນາຫັ້ນ ໄປສັ່ງແຫຼະ. ແຕ່ FC ເມັ້ນມານຳກັນໃຊ້ຈັ່ງໃດພີ່ນ້ອງ ແຕ່ວ່າບໍ່ເຈັບໄປສັ່ງຢູ່ຮ້ານວ່າຢາກໃຊ້ ໃສ່ສົບນີ້ແຫຼະ ສົບແຕກບໍ່ ໃສ່ແບບລິບສະຕິກນະ ປະມານນັ້ນແຫຼະ. ໃສ່ສົບກໍໄດ້ ແບບມັນອັນນັ້ນເດ້. ຈັນທະນາເຄີຍໃສ່ຢູ່ບໍ່? ເຄີຍໃສ່ບໍ່? ເຄີຍ. ບໍ່ເຄີຍໃຊ້ ຄັນຂອງນ້າສາວມີ ເຂົາກໍໄປເອົາໃຊ້. ເນາະ ແຕ່ຈັ່ງຊັ້ນເດີ. ໂດຍ. ສູ້ເດີ. ໂດຍ. ເອົາຫຍັງກິນແລງ? ກະເຂົ້າປຸ້ນໂຕບ່າວຕຽງເອົາໃຫ້ແຫຼະ. ບ່າວຕຽງໃຫ້ບໍ່? ໂດຍ. ຖ້າບໍ່ມີເດ້ ຕົວຢ່າງວ່າອ້າຍເພິ່ນບໍ່ໄດ້ໃຫ້ມື້ນີ້ ຊິກິນຫຍັງ? ກະຫາຜັກໄປກິນ. ຫາຜັກແຖວໃດ? ແຖວໃດ ຜັກເຈົ້າກໍບໍ່ທັນໃຫຍ່ຊ້ຳ. ພຸ້ນ ນານຜັກພີ່ນ້ອງ ບໍ່ທັນໃຫຍ່ຊ້ຳ. ຜັກກຳລັງປູກ. ກຳລັງປູກວ່າ. ໂດຍ. ນ້ອງຈັນທະນາ ໃຫຍ່ເບິດແລ້ວບໍ່ຜັກເນາະ? ຜັກອີຄູ ໃຫຍ່ເບິດ. ຜັກອີຄູນີ້ ຈ້ຳນີ້ ຈີ່ຜັກອີຄູກໍກິນໄດ້ລະ. ໂດຍ. ບໍ່ຕິດອກ ບໍ່ສອນນະ ເລື່ອງວິທີການທຳມາຫາກິນ. ຄັນເລື່ອງຂອງທຳມະຊາດ ຖະໜັດຢູ່ແລ້ວພີ່ນ້ອງ. ຄັກເດ້ເສື້ອນີ້ ລອງຈັບເບິ່ງ ນຸ້ມເດ້. ຮູ້ບໍ່ລາຄາເທົ່າໃດ? ບໍ່. ກະເປົາຫຍັງຮູ້ບໍ່? ບໍ່. ກໍລອງສະເລ່ຍເອົາເບິ່ງ ຈັກໂຕອ້າຍເອົາໃຫ້? ເບິ່ງເດີ ໂສ້ງ ເສື້ອແຂນຍາວ ສອງຜືນ ສອງຜືນ ກະເປົາ ຫ້າ ຫົກ ໂສ້ງ ໂສ້ງສອງຜືນ ເສື້ອແຂນຍາວ ຫົກ ແມ່ນ ຖືກຫົກ ຫົກຢ່າງ. ໂດຍ. 900,000. 900,000 ຄືຊິແມ່ນ. ມັນມີໂຕແພງແດ່ ໂຕຫຼຸດແດ່ ກໍຄືເສື້ອນີ້ມັນແນ່ນອນແພງເລີຍ. ຈັບກໍຮູ້ແລ້ວມັນແພງ ເຈົ້າລອງຈັບແພເດ້. ມັນໜາເດ້. ມັນໜາ ແລ້ວກໍມັນກໍ ລວມ. ອີກຢ່າງເຂົານິຍົມໃສ່ເສື້ອໂຕນີ້ ນ້ອງເຄີຍເຫັນແຕ່ບ້ານ. ແມ່ນບໍ່? ດີໃຈແຮງແລ້ວເນາະ ເຫັນໝູ່ໃສ່. ໂດຍ. ຈະເຫັນເຂົາໃສ່ແຕ່ກ່ອນກໍມັກຄືກັນບໍ່ແບບນີ້? ກໍມັກຢູ່. ເປັນຫຍັງຄືບໍ່ຊື້? ເຄື່ອງ. ບໍ່ເປັນຫຍັງ ບໍ່ເປັນຫຍັງ ອ້າຍຮູ້ລະ. ໂອ້ ກໍຫົວໃຈ ເຈົ້າຈັ່ງຊັ້ນເດີ. ໂດຍ. ໂດຍ ຂອບອົກຂອບໃຈຫຼາຍໆເດີ. ໂດຍ. ເດີ ນ້ອງຈັນທະນາເດີ. ມາ ສະບາຍດີເດີ. ເດີ. ມັນເປັນ ໂອເຄ ກັບເພື່ອນ ມັນໃຜຊິໃຫ້ ໃຜໆກໍຢາກຄົວ ຈິງລະ ໃຜເວົ້າ. ສະບາຍດີແມ່ເຖົ້າ. ສະບາຍດີ. ໂດຍ. ເວົ້າອີຫຍັງແມ່ເຖົ້າ? ເວົ້າອະດີດຍັງຄິດຮອດຜົວ. ເຮັດແນວໃດກໍບໍ່ແລ້ວບໍ່ລືມ. ສະບາຍດີເດີ. ດຽວເບິ່ງໜ້າບໍ່ເຈັບກໍບໍ່ຄືໜ້າຜົວລາວ ລາວວ່າ. ອ້າວ ຕັ້ງແມ່ນອີ່ຫຼີນັ້ນແຫຼະ. ຕັ້ງແມ່ນ ເຫັນບໍ່ ເໝືອນເຮົາເວົ້າເອົາເດ້. ຈະເອີ້ນຫຍັງນີ້? ເອີ້ນຫຍັງ? ຈະເອີ້ນຫຼານເຈົ້າ. ຫຼານ ເອົາ ຫຼານກໍຫຼານ ເອົາ. ເອົາ ແນວໃດຈຶ່ງຖືກ. ບໍ່ ແມ່ນຫຍັງກໍຢ່ານະ ແຕ່ວ່າລາວນີ້ຢາກເບິ່ງຄົນໜ້າຄືຜົວລາວ. ຈະບອກ ຂ້ອຍຊິເອີ້ນເຈົ້າ ອັນເຈົ້າຢາກໄດ້ ຂ້ອຍຊິເອີ້ນພໍ່ບໍ່ ແນວໃດ? ໂອ້ ບໍ່ເຖິງຂັ້ນນັ້ນ ວ່າແລ້ວຊິໃຫ້ເອີ້ນພໍ່. ເອົາ ກະຫຼານແຫຼະ ທາງລຸງຈະກະຫຼານ ແລ້ວຂ້ອຍເອີ້ນ ທາງລຸງ ພີ່ນ້ອງກັນບໍ່? ອ້າວ ຈັກຊິເຮັດແນວໃດແລ້ວເນາະ. ກະທາງພໍ່ຫັ້ນເດ້ ທາງພໍ່ຫັ້ນກັບຜົວຂ້ອຍ ໄປ ເຈົ້າຄິດຕ່າງ. ຊິອອກໄປນັ້ນກ່ອນ ໄປຮັບໄປວຽກກ່ອນເດີ. ໂດຍ. ພໍແລ້ວ ເຊົາຄິດຊະ ໄປຫາກິນເຂົ້າກິນນ້ຳ. ໄປຕ້ອນ ຜົວເຈົ້າໜ້າຕາແບບໃດ ຜົວເຈົ້ານັ້ນ? ມີຮູບບໍ່? ເຮົາຈະໄດ້ຫາຄົນມາໃຫ້ແລ້ວບາດນີ້. ຄັນໄດ້ຮູບກໍມີ ໄດ້ຮູບເພິ່ນນະ. ມີຮູບ ພໍໄດ້ໄປຫາ. ເອົາຮູບເດີ ເອົາຮູບມາໃຫ້ເຮົາເດີ ເຮົາຊິປະກາດຕາມຫາເດີ. ເອົາອີ່ຫຼີ. ເອົາເສຍບໍ່? ຮະ? ຜົວເສຍບໍ່? ອ້າວ ຜົວເສຍ. ກໍຈະເບິ່ງ ກໍວ່າພໍ່ນ້ອງພິມ. ພໍ່ນ້ອງພິມເສຍບໍ່? ໄປ ໄປຫາ ຄັນວ່າຜົວເສຍເດ້. ຫາຮູບໄວ້ໃຫ້ເຮົາເດີ. ໂດຍ ຊິນຳໄປຫາຢູ່ດອກ. ໂອເຄ ໂອເຄ ຫາຮູບໄວ້ໃຫ້ເຮົາ. ໂດຍ. ບໍ່ ຊິໄດ້ຕາມຫາ. ໄປ. ເທື່ອມີຄົນຢູ່ໃກ້ນີ້ມາໃຫ້ລາວເບິ່ງ ພໍໄດ້ມີແຮງນະ. ໂອເຄ ພໍ່ພີ່ນ້ອງເນາະ ບ່າວເຈັບຂໍອະນຸຍາດເດີນທາງໄປກ່ອນເນາະ. ຈັ່ງໃດກໍຂອບອົກຂອບໃຈ ຂອບບຸນຂອບຄຸນ FC ທຸກທ່ານທີ່ເຂົ້າມາໃຫ້ກຳລັງໃຈທີມງານຕະຫຼອດມາ ພີ່ນ້ອງເນາະ. ເຈີກັນຄລິບໜ້າ ພີ່ນ້ອງ. ສຳລັບຄລິບນີ້ ສະບາຍດີເດີ ໄປ ບາຍບາຍ ພີ່ນ້ອງ.